ຄະນະຈັດຕັ້ງເມືອງປະທຸມພອນ ເປີດຮຽນກົດລະບຽບພັກປະຊາຊົນປະຕິວັດລາວໃຫ້ມະຫາຊົນກ້າວໜ້າ ເພື່ອປະຕິບັດຕາມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 11 ໝວດ 1 ມາດຕາ 2 ຂໍ້ ກ ແລະ ຂໍ້ ຂ ວ່າດ້ວຍລະບຽບການຂະຫຍາຍພັກ. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 18 ທັນວາ ປີ 2025 ທີ່ຜ່ານມານີ້, ຢູ່ທີ່ຫ້ອງປະຊຸມວ່າການເມືອງ, ຄະນະຈັດຕັ້ງເມືອງປະທຸມພອນໄດ້ເປີດຮຽນກົດລະບຽບພັກປະຊາຊົນປະຕິວັດລາວໃຫ້ມະຫາຊົນກ້າວໜ້າປີ 2025 ຂຶ້ນ ໂດຍການເປັນປະທານຂອງສະຫາຍ ແກ້ວຕາ ຍາວົງສາ ຮອງເລຂາຄະນະບໍລິຫານງານພັກເມືອງ, ປະທານອົງການກວດກາພັກລັດເມືອງ, ສະຫາຍ ສີກັນດາ ຄຳພິໄລ ເລຂາໜ່ວຍພັກ, ຮັກສາການຫົວໜ້າຄະນະຈັດຕັ້ງເມືອງ, ມີຄະນະຮັບຜິດຊອບບັນລະຍາຍເອກະສານ, ບັນດາມະຫາຊົນກ້າວໜ້າເຂົ້າຮ່ວມຢ່າງພ້ອມພຽງ. ການເປີດຮຽນກົດລະບຽບພັກໃຫ້ມະຫາຊົນກ້າວໜ້າມີທັງໝົດ 26 ສະຫາຍ, ຍິງຫົກສະຫາຍ. ເອກະສານທີ່ໄດ້ນຳມາເຂົ້າຮ່ຳຮຽນປະກອບມີ ໜຶ່ງ ຄວາມຮູ້ພື້ນຖານຂອງພັກປະຊາຊົນປະຕິວັດລາວ, ສອງ ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ ແລະ ສາມທິດນຳ, ສາມ ມາດຖານ ແລະ ເງື່ອນໄຂຂອງສະມາຊິກພັກປະຊາຊົນປະຕິວັດລາວ, ສີ່ ສິດ ແລະ ໜ້າທີ່ຂອງພັກປະຊາຊົນປະຕິວັດລາວ, ຫ້າ ຂໍ້ຫ້າມຂອງສະມາຊິກພັກປະຊາຊົນປະຕິວັດລາວ. ຜ່ານການຮ່ຳຮຽນເຫັນວ່າແຕ່ລະສະຫາຍມີຄວາມຮັບຮູ້ເຂົ້າໃຈເປັນຢ່າງດີ. ພ້ອມນີ້ໃນ 26 ສະຫາຍແມ່ນໄດ້ຜ່ານການຕິດຕາມ, ການຝຶກຝົນຫຼໍ່ຫຼອມ, ທົດສອບໃນການປະຕິບັດໜ້າທີ່ວຽກງານວິຊາສະເພາະ ແລະ ວຽກງານທີ່ໄດ້ຮັບການມອບໝາຍ ເຮັດຫຼອດໜ້າທີ່ເປັນບຸກຄົນທີ່ມີຄວາມຫ້າວຫັນ, ຈົງຮັກພັກດີຕໍ່ການຈັດຕັ້ງ, ມີຄວາມສະໝານສາມັກຄີເປັນເອກະພາບ ແລະ ເປັນບຸກຄົນທີ່ໝູ່ຄະນະການຈັດຕັ້ງໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈ. ຕອນທ້າຍກໍໄດ້ມີພິທີມອບໃບຢັ້ງຢືນໃຫ້ແກ່ບັນດາສະຫາຍມະຫາຊົນກ້າວໜ້າທີ່ໄດ້ຜ່ານການຮ່ຳຮຽນກົດລະບຽບພັກປະຊາຊົນປະຕິວັດລາວ, ເຊິ່ງເປັນກຽດມອບໂດຍສະຫາຍ ແກ້ວຕາ ຍາວົງສາ ຮອງເລຂາຄະນະບໍລິຫານງານພັກເມືອງ, ປະທານອົງການກວດກາພັກລັດເມືອງ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.